ສຳລັບຄລິບນີ້ເນາະ ເປັນ EP ທີ 3 ເນາະ ໂນຢາກຈະຖາມທຸກຄົນວ່າ ທຸກຄົນເຂົ້າມາເທຣດນະ ທຸກຄົນເຂົ້າມາເພື່ອຫຍັງເນາະ? ເຂົ້າມາເພື່ອເທຣດບໍ່ ຫຼືວ່າເຂົ້າມາເພື່ອສ້າງກຳໄລ ເພື່ອເຮັດໃຫ້ຊີວິດຕົວເອງດີຂຶ້ນບໍ່ເນາະ? ຖ້າວ່າມື້ນີ້ເຮົາເຂົ້າມາເພື່ອເທຣດນະ ແນ່ນອນຢູ່ແລ້ວເນາະ ເຮົາຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ ຄວາມເສຍຫາຍຕ່າງໆເນາະ ທີ່ຕາມມາເນາະ. ເພາະວ່າຫຍັງ? ເປົ້າໝາຍຂອງເຮົາຄືເຂົ້າມາເພື່ອເທຣດ ບໍ່ແມ່ນເຂົ້າມາເພື່ອສ້າງກຳໄລເນາະ. ແຕ່ຖ້າວ່າມື້ນີ້ເນາະ ເຮົາເຂົ້າມາເພື່ອສ້າງກຳໄລ ເພື່ອເຮັດໃຫ້ຊີວິດຂອງເຮົາດີຂຶ້ນໃນທຸກໆມື້ເນາະ ແນ່ນອນຢູ່ແລ້ວເນາະ ເຮົາຈະເຮັດແບບນັກລົງທຶນມືອາຊີບ ແລະ ແນ່ນອນເນາະ ເຮົາຕ້ອງມີການວາງແຜນ ເຮົາຕ້ອງມີວິໄນໃນການລົງທຶນເນາະ. ເພື່ອຫຍັງ? ເພື່ອເຮັດໃຫ້ເຮົາສາມາດສ້າງກຳໄລຈາກຕະຫຼາດໄດ້ເນາະ. ເພາະວ່າຄົນທີ່ປະສົບຄວາມສຳເລັດຈາກການເທຣດມັນກໍມີຫຼາຍເນາະ ມີຫຼາຍຄົນເລີຍເນາະ. ສະນັ້ນເນາະ ຄລິບນີ້ກໍມີປະມານນີ້ເນາະ ຝາກໃຫ້ທຸກຄົນລອງຄິດເບິ່ງເນາະວ່າເຮົາເຂົ້າມາເພື່ອຫຍັງ.